ຂົ້າລາດໄດ໋. ນີ້ບໍ່ບ້ານເຮົາພີ່ນ້ອງເອີຍ ຍາມຝົນ ນ້ຳໃນໄຮ່ນອກໄຮ່ນາກໍເຕັມເບື່ອມໆຢູ່ ໃນຫົນທາງກໍເຕັມເບື່ອມໆຄືກັນ. ໂອ້ຍເນາະ ຄືວ່ານ້ຳກຳລັງຖ່າຍນ້ຳໃໝ່ພີ່ນ້ອງ ໃນຄອງໃນຫຍັງກໍເລີ່ມໃສແລ້ວເນາະ ຄືວ່າຝົນຕົກເມື່ອວານນີ້ ຕົກແຮງເຕີບເນາະເມື່ອວານ ນ້ຳໃນຄອງກໍໃສອິງຕິງຢູ່ພີ່ນ້ອງເອີຍ. ຄົນທ່ຽວໄປທ່ຽວມາຖະໜົນຫົນທາງກະໂອເຄຢູ່ເນາະ ຄືວ່າເຂົາເຈົ້າກະຄ່ອຍໆໄປຄ່ອຍມາເນາະ ຖະໜົນຫົນທາງ. ນີ້ກະໄຮ່ນາຕະກອກຕະກ້າພີ່ນ້ອງເອີຍ ພຸ້ນແຫຼະເນາະ. ຖືວ່າບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ບ່າວກ້ອງກະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເລີຍເນາະ. ຢ່າເພິ່ງເລີກລາຕິດຕາມເດີພີ່ນ້ອງເອີຍ ຊ່ວງນີ້ບໍ່ມີເວລາເລີຍເນາະ. ຕື່ນແຕ່ເຊົ້າມາກໍຟ້າວໄປຫາບກອກຫາບກ້າ ເບິ່ງທາງຜູ້ໝອກເດ້ພີ່ນ້ອງເອີຍ ໝອກຕົກໝອກຫຍັງ. ແລງມາກໍຟ້າວເນາະ ຫຼົກກອກຫຼົກກ້າ ອຳນານີ້ເມື່ອຍເນາະ ເມື່ອຍ ແຕ່ກໍມີຄວາມສຸກອີກແບບໜຶ່ງ ຍາມນາກໍໄດ້ ຍາມແລ້ວໄຮ່ແລ້ວນາ ມັນມີແຮງໃຈຫັ້ນນະ. ແຕ່ວ່າຊ່ວງນີ້ຍັງເມື່ອຍຢູ່ ຊ່ວງນີ້ກໍຍັງທຳມະດາເນາະພີ່ນ້ອງເນາະ. ໄປເບິ່ງ ມື້ນີ້ມາເກັບພາບບັນຍາກາດຍາມມື້ເຊົ້າໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ບ່າວກ້ອງກໍໄດ້. ນີ້ທາງອອກເມືອນາພີ່ນ້ອງເອີຍ ມື້ນີ້ຍ່າງໄປ ລົດຂີ່ບໍ່ໄດ້ເລີຍ ອັນຕະລາຍຫຼາຍເນາະ. ຂີ່ກໍມີແຕ່ຊິລົງຄອງ ບໍ່ໄຫວເລີຍ ມັນເຈືອກພີ່ນ້ອງເອີຍ ທາງມັນມື່ນເນາະ. ຂີ່ລົດຫຼາຍ ຊິດຕົ້ນຫົນທາງເນາະ ທາງມັນເລະຫຼາຍ ຫົນທາງມັນເລະຫຼາຍພີ່ນ້ອງເອີຍ. ໂອ້ ເບິ່ງຕິພີ່ນ້ອງ ນ້ຳເຕັມເບື່ອມໆຢູ່ ໃນໄຮ່ນາຕາກ້າ. ທາງບ້ານນະກໍເປັນພູຂອກພູເຂົາໄປ ໝອກເດີພີ່ນ້ອງ ຂາວໆນະ ທາງເທິງ ທາງເທິງຕົ້ນໄມ້ນະໝອກ. ທາງກໍເຂົາເຈົ້າເທໃໝ່ແຫຼະ ດິນແຮ່ເນາະ ດິນແຮ່ ແຕ່ວ່າແຮ່ບໍ່ຫຼາຍ ມັນກໍເລີຍແບບຍັງເປັນດິນຕົມເນາະ. ອັນນີ້ກໍນ້ຳຄອງຂ້າງຫົນທາງ ຖືວ່ານ້ຳຢູ່ດີຫຼາຍເນາະ. ກ້າກໍເລີ່ມຊິບັງແລ້ວພີ່ນ້ອງເອີຍ ຕົກແຕ່ຫົວປີຫຼາຍເນາະ. ນີ້ ນາເຂົາເຈົ້າທາງນີ້ກໍໄດ້ ນາຫຍ້າຫຼາຍ ແຕ່ວ່າໄດ້ເຂົ້າໄດ້ບ້ານເຂົາເຈົ້າເນາະ ພີ່ນ້ອງ. ຄອງນ້ຳເບື່ອມໆ. ແຕ່ວ່າຫົນທາງມີໜອງສະໜອງຫຍັງ ແຕ່ວ່ານ້ຳຂຶ້ນເດີພີ່ນ້ອງເອີຍ ນ້ຳຂອງນ້ຳເຊຂຶ້ນເບື່ອມໆຢູ່. ນາງາມແຖວນີ້ພີ່ນ້ອງ ເບິ່ງນ້ຳເຕັມໄຮ່ນາ. ນີ້ແຫຼະຍາມນາເຂົາເຈົ້າວ່າເນາະ ຍາມນາມັນກະພໍໄດ້ເບິ່ງໄດ້ແຍງພີ່ນ້ອງ. ດຳຫຼາຍໆເລີຍເນາະ. ໄດ້ຫຼາຍແລ້ວ ຊິເຄິ່ງແລ້ວ. ອັນນີ້ກໍຄູເນາະ ຄູສອນເດັກນ້ອຍໃນໂຮງຮຽນພີ່ນ້ອງເອີຍ. ຄູກໍມີສອງຄົນຢູ່ໃນໂຮງຮຽນ ມີຮອດຫ້ອງ ປ.5 ເນາະ. ທາງອອກບ້ານພີ່ນ້ອງເອີຍ. ໂອ້ ນາຢູ່ພຸ້ນ ຖຽງນາກໍໄດ້. ດຽວພາພີ່ນ້ອງເລາະເກັບບັນຍາກາດ ເຫັດກໍໜ້າຊິອອກພີ່ນ້ອງເອີຍ. ປູປາໜ້າຊິຂຶ້ນເນາະ ແຕ່ວ່າຂຶ້ນບໍ່ທັນຫຼາຍ. ປູປາກໍໄດ້ ປູປາຍັງມາບໍ່ແຮງຢູ່ເນາະ. ປາກໍມາຈາກພຸ້ນແຫຼະພີ່ນ້ອງເອີຍ ໜອງສະໜອງຫຍັງເຂົາເຈົ້າພຸ້ນລະ ຫຼຸດອອກມາ ອອກໃນຫ້ວຍໃນຮ່ອງ. ມັນຊິມີຫ້ວຍໃຫຍ່ເດ້ ຫ້ວຍໃຫຍ່ມັນກໍອອກມາ. ແຕ່ວ່າບ່າວກ້ອງກໍດຳໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ດຳໄດ້ເກືອບ 10 ໄຮ່ແລ້ວເນາະ. ເມື່ອວານບ່າວກ້ອງກໍໄຖນາ. ໂອ້ ຫົນທາງນີ້ບໍ່ໄຫວເລີຍ ມື່ນຕະຫຼວຍຕະຫຼວຍຢູ່. ນ້ຳໄຫຼ ເຈົ້າມາລັດປາເດ້ພີ່ນ້ອງເອີຍ. ປາດຸກປາຄໍ່ມີໂຕໃຫຍ່ໆ ນັ້ນໆໆ ຫຶ ປາດຸກພີ່ນ້ອງ ປາດຸກ ປາດຸກ. ປາດຸກບືນພີ່ນ້ອງເອີຍ. ນີ້ແຫຼະ ຄອງນັ້ນນີ້ແຫຼະ ປາພີ່ນ້ອງ ຈັກໜ້ອຍກໍຫຼາຍແຫຼະ. ດຳນາແລ້ວນີ້ ປະໂທ້ ດຽວບ່າວກ້ອງຊິເຮັດເລົາເບັດເນາະ ເລົາເບັດມາໃສ່ປາ. ນ້ຳຫ້ວຍຂວມບໍ່ໄດ້ພຸ້ນແຫຼະນີ້. ໂອ້ ເຫັນບໍ່ພີ່ນ້ອງ ຫ້ວຍໃນອັນໝູ່ບ້ານ ຫ້ວຍກໍຕິດນາບ່າວກ້ອງພໍດີເລີຍເດ້ພີ່ນ້ອງ. ອັນນີ້ກໍທໍ່ເນາະ ປາຂຶ້ນແລ້ວນີ້ ປານີ້ຂຶ້ນແລ້ວນີ້. ລົງມານີ້ ແຕ່ກີ້ກໍເຂົາເຈົ້າຂວມຂົວຫັ້ນ ຂົວໄມ້ເນາະ. ປີນີ້ເຂົາເຈົ້າບໍ່ໄດ້ຂວມປີນີ້. ປາຊິວພີ່ນ້ອງ ເປັນແຜ່ນຢູ່ພຸ້ນ ປາຊິວ ປາຊິວຫຼາຍຢູ່ ປາຊິວ ປາຊິວພີ່ນ້ອງເອີຍ ປາຊິວ ປາເສື່ອມ. ເຂົາເຈົ້າກໍມາຕົກອັນສະດຸ້ງຢູ່ນີ້ພີ່ນ້ອງ. ກະທາງເມືອບ້ານເຮົາພີ່ນ້ອງເອີຍ. ພໍ່ເຖົ້າລາວເອົາຄວາຍເຂົ້າ ເຂົ້າອັນນັ້ນ ປາມັນຂຶ້ນແລ້ວເດ້ພໍ່ເຖົ້ານີ້ ປາມັນຂຶ້ນແລ້ວເດ້ນີ້. ປາດຸກວ່າຫັ້ນນະ ມັນບືນຂຶ້ນໃນຫັ້ນນະ ເດ້ໃນຄອງນ້ອຍນະ. ບໍ່ທັນມັນດອກ ມັນບືນຂຶ້ນເທິງພຸ້ນ ແລ່ນເລັດໆໆຂຶ້ນນະ. ມັນກຳລັງ ປາມັນກຳລັງຊິມາ. ນີ້ຈັກ ນ້ຳມັນໃສໆນີ້ພໍ່ເຖົ້ານີ້ ຈັກໜ້ອຍກໍໄດ້ແລ້ວນີ້. ນ້ຳໃສໆ ຈັກໜ້ອຍກໍໄດ້ແລ້ວນີ້. ໝາກຫອຍພີ່ນ້ອງ ຫອຍ ນ້ຳມາແຮງຫຼາຍເນາະ ນ້ຳຫ້ວຍ ນ້ຳພູ ມັນກໍໄຫຼລົງມາສອດນີ້ແຫຼະ. ນັ້ນແຫຼະ ຄອງຕົວເທິງ. ພີ່ນ້ອງເອີຍ ປາເຂົາເຈົ້າມາລັດເອົາປີກ່ອນນີ້ ເຂົາເຈົ້າໄດ້ປາຂາວ 8 ກິໂລ ປາຂາວໃຫຍ່ 8 ກິໂລ. ອັນນີ້ກໍເສັ້ນທາງເມືອນາພີ່ນ້ອງເອີຍ ທ່ຽວນາ ເບືອມໆຢູ່ເດ້ ຍ່າງໄປກໍໄດ້. ໃຄແຕ່ວ່າມີຍາມບໍ່ມີອັນນ້ຳໃນໄຮ່ນາ ເຮົາກໍດູດນ້ຳໃນນີ້ຂຶ້ນພີ່ນ້ອງ. ດູດນ້ຳໃນຄອງນີ້ແຫຼະຂຶ້ນ. ຄືວ່ານ້ຳມັນຍັງອັນຂຸ່ນຢູ່ພີ່ນ້ອງ ນ້ຳມັນອັນ ມັນກຳລັງຊິຖ່າຍນ້ຳ ເພາະວ່ານ້ຳນີ້ຮອບທີສອງພີ່ນ້ອງ ທີ່ວ່າມັນແຫ້ງນະ. ຮອບແລກກໍຕົກສາມມື້ເນາະ ຮອບແລກຕົກສາມມື້ ແຕ່ວ່າບັດນີ້ມາກໍ ຮອບນີ້ກໍຕົກສອງມື້ເນາະ ສອງມື້ສາມມື້ ມື້ນີ້ແຫຼະ ແຕ່ວ່າມື້ນີ້ກໍຕົກລິນ ຕົກປ່ອຍໆເນາະ. ອັນນີ້ໄຮ່ນາຕາກ້າເຂົາເຈົ້າກໍໄດ້ ນ້ຳຢູ່ດີ. ໜໍ່ໝອກໜໍ່ໄມ້ກໍຫາເອົາແຖວຫ້ວຍນີ້ແຫຼະພີ່ນ້ອງເອີຍ ບໍ່ຍາກ. ນ້ຳເຕັມ ໂອ້ ມັນເຊາະກໍໄຜ່ລົງ. ເອີຍ ກະປູພີ່ນ້ອງ ກະປູ ປູນາຫຼາຍໆ. ກໍໄຜ່ມັນລົງພີ່ນ້ອງເອີຍ ບັງຫ້ວຍໄວ້. ເຈົ້າໜ້ອຍເຂົາເຈົ້າກໍເຮັດຕ້ອນເຮັດຫຼີພີ່ນ້ອງເອີຍ. ປານີ້ຊ້ຳຊິເອົາ ປາຊິວ ປາດຸກ ປາຄໍ່ ປາຂາວນ້ອຍ ສຳມະປີ ປາ. ບັນຍາກາດກໍໄດ້ ຄົນກໍເລີ່ມ ກຳຈັກໜ້ອຍນີ້ກຳລັງ ອັນນີ້ມັນ 6 ໂມງພີ່ນ້ອງ 6 ໂມງໜ້ອຍໆ ມັນແຈ້ງເລັວ ຍາມນີ້ມັນແຈ້ງເລັວ ແຕ່ນັ້ນມືດ. ບາງຄົນກໍນອນນາ ກໍໄດ້ຕຽມສິ່ງຂອງໄວ້ເນາະ ບາງຄົນນອນນາ. ບ່າວກ້ອງກໍຄິດວ່າຢາກນອນນາຢູ່ເດ້ ທາງໄປທາງມາລຳບາກຫຼາຍເນາະ. ຫ້ວຍກໍສອດນ້ຳຢູ່ເນາະ ຫ້ວຍກໍສອດນ້ຳພໍດີເລີຍ. ນ້ຳເຕັມຫ້ວຍເບື້ອມໆຢູ່. ເຕັມເບິດແລ້ວນ້ຳພີ່ນ້ອງ ພຽງແອວພຸ້ນນະ. ພໍເອົາລົດມາໃຊ້ມານີ້ພໍ ກໍໄຜ່ ມີໜໍ່ໝໍໜໍ່ໄມ້ເດີພີ່ນ້ອງເອີຍ. ໜໍ່ໄມ້ກໍຫຼາຍຂະໜາດ ໜໍ່ໄມ້ຂາວ ແຕ່ລະຄົນຫາເປັນເດ້. ນີ້ພໍ່ເອົານ້ຳມາເນາະ ນ້ຳໃສ ໃສ່ນ້ຳຫ້ວຍບໍ່ໄດ້ ນ້ຳຫ້ວຍມັນຂຸ່ນເນາະ. ຍ່າງມາຄາວໜຶ່ງກໍຮອດໄຮ່ຮອດນາແລ້ວພີ່ນ້ອງເອີຍ. ດຽວຊິໄປຄາບກ້າແຫຼະ ຄາບກ້າໄປໄຮ່ນອກໄຮ່ນາ. ຝົນຄືຊິຕົກນີ້ແຫຼະ ຄຶ້ມມາເລີຍ. ຈັກໜ່ອຍມັນກໍຈະມາເນາະ ກ້າກໍຂຽວດີຂະໜາດພີ່ນ້ອງເອີຍ.